ມື້ນີ້ບ່າວນົງກໍໄດ້ມາອອກເບິ່ງເຂົ້າເດີ ພໍ່ແມ່ພີ່ນ້ອງ ມາເບິ່ງເຂົ້າເບິ່ງນາຕັ້ງແຕ່ເຊົ້າ. ເບິ່ງອາກາດນີ້ຄືກັບ 6 ໂມງເຊົ້າເດ້ ພໍ່ແມ່ພີ່ນ້ອງ ທີ່ຈິງຊິ 8 ໂມງແລ້ວນີ້. ອາກາດມັນຄຶ້ມ ພໍ່ແມ່ພີ່ນ້ອງ ຝົນກໍຕົກ ພາຍຸເຂົ້າ 18 19 20 21 ຮອດ 21 ພໍ່ແມ່ພີ່ນ້ອງ. ໂອ້ ມື້ວານນີ້ກໍຕົກຕອນແລງ ຕອນບ່າວນົງຢູ່ໂຮງບານ ໂຮງໝໍເນາະ ຕົກສັດລົງບັກແຮງໆໜຶ່ງ ພໍ່ແມ່ພີ່ນ້ອງ. ຄືນນີ້ກໍຕົກສອງສາມເທື່ອນະ ກໍເລີຍ ເອົ້າ ເຮົາມາເບິ່ງເຂົ້າກ່ອນຊ່ວງເຊົ້າ ມັນບໍ່ມີເວລາມາເບິ່ງເຂົ້າຫຼາຍມື້ ຕັ້ງແຕ່ບ່າວນົງເຮັດເຮືອນແລ້ວ ກໍພໍ່ບໍ່ສະບາຍ ບໍ່ສະບາຍແລ້ວ ກໍໄຄແດ່ ໄຄແດ່ ບ່າວນົງກໍມາສີດປຸຍ ສີດປຸຍແລ້ວກໍໄປທຸລະນັ້ນທຸລະນີ້ ຕໍ່ມາກັບອ້າຍບ່າວນົງ ພີ່ບ່າວນົງກໍເຂົ້າໂຮງບານອີກ ເຂົ້າໂຮງບານ ບ່າວນົງກໍໄປອີກ ຄືນສຸດທ້າຍ ກ່ອນຊິອອກໂຮງບານ ກ່ອນພີ່ຊາຍບ່າວນົງຊິອອກໂຮງບານ ກໍອ້າຍເກິ່ງມາເຂົ້າໂຮງບານອີກ ລູກອ້າຍເກິ່ງມາເຂົ້າໂຮງບານອີກ ລູກນາງລອຍ ບຸນມີນັ້ນແຫຼະ ໂທມາທ່ຽງຄືນເລີຍ ພໍ່ແມ່ພີ່ນ້ອງ ເພິ່ນໂທມາທ່ຽງຄືນ ເພິ່ນວ່າໂທຫາບ່າວລາວ ເພິ່ນກໍບໍ່ຮັບທ່ຽງຄືນ. ອ້າວ ຜູ້ໃດຊິໄປຮັບເດິກໆທ່ຽງຄືນເນາະ ເພິ່ນກໍຫຼັບໄຫຼສະໄລເດີແຫຼະ ກາງຄືນເພິ່ນກໍພັກຜ່ອນ ເພິ່ນກໍເມື່ອຍ. ບ່າວນົງກໍ ໂອ້ຍ ເພື່ອຊິອັນນັ້ນ ໂຄດເມື່ອຍເລີຍ ຄືນເມື່ອອ້າຍເກິ່ງມານະ ມັນນອນບໍ່ຫຼັບເລີຍບາດນີ້ ພໍ່ແມ່ພີ່ນ້ອງ ນອນບໍ່ຫຼັບ ເຈັບຕາເບື້ອງນີ້ ມັນພັກຜ່ອນໜ້ອຍເດ້ ແລ້ວບາດນີ້ບ່າວນົງກໍບໍ່ເຄີຍນອນໂຮງບານ ໃນໂຮງບານມັນຄົນພັດຫຼາຍ ກໍໄດ້ມານອນທາງນອກ ນອນກໍບໍ່ຫຼັບເນາະ ສະຖານທີ່ໃໝ່ແດ່. ນັ້ນແຫຼະ ພໍ່ແມ່ພີ່ນ້ອງ ອ້າຍເກິ່ງກໍໂທຫາຫຼາຍຄົນ ເພິ່ນນັ້ນ ໂທໃຜກໍບໍ່ຮັບ ໂທຫາບ່າວນົງ ປົກກະຕິເພິ່ນຊິໄປຄລີນິກ ແຕ່ວ່າຄລີນິກເຂົາກໍປິດຕິ ຍາມກາງຄືນເນາະ ພໍ່ແມ່ພີ່ນ້ອງ ກາງຄືນທ່ຽງຄືນນະເຂົາກໍປິດ ແຕ່ກາງເວັນນະບໍ່ພາໄປເດ້. ບ່າວນົງກໍຍັງງົງ ຕອນ 5-6 ໂມງແລງ ບໍ່ພາລູກໄປໂຮງບານ ຫຼືບໍ່ພາໄປຄລີນິກນະ ບໍ່ພາໄປຄລີນິກ ຊ່ວງນັ້ນ ຊິມາຕອນກາງຄືນ ເພິ່ນຍັງໄປເປົ່າຢູ່ເພິ່ນວ່າ. ໄດ້ຍິນຄົນໃນບ້ານວ່າ ເຫັນຢູ່ລາວໄປເປົ່າ ໂອ້ຍ ລູກເປັນໄຂ້ກໍຍັງຊິໄປເປົ່າຢູ່ວ່າ ບອກໃຫ້ເຊັດກະໂຕລູກກໍຍັງບໍ່ຢາກເຊັດ. ບ່າວນົງກໍປວດຫົວນຳລາວ ໂອ້ຍ ວ່າ ມື້ນີ້ກໍໄດ້ຊິມາເວົ້າເລື່ອງອ້າຍເກິ່ງແຫຼະ ພໍ່ແມ່ພີ່ນ້ອງ ບໍ່ໄດ້ເວົ້າເລື່ອງຫຍັງ. ມື້ໜ້າມື້ໃນກໍຊິໄປບອກເພິ່ນໃນຄລິບນີ້ແຫຼະ ຖ້າພໍ້ກັນຢູ່ເຮືອນ ບ່າວນົງບໍ່ໄດ້ເວົ້າໂຮງບານດອກ ຢ້ານເພິ່ນອາຍ. ແນະນຳເພິ່ນ ເພິ່ນກໍບໍ່ຢາກເຮັດ ຄົນຫົວໝໍເນາະ ຄົນຫົວລ້ານລື່ນຄູນີ້ບໍ່ຢາກຟັງຜູ້ໃດ ຄືພໍ່ແມ່ພີ່ນ້ອງຄອມເມັນນັ້ນແຫຼະ ຄົນຫົວລ້ານລື່ນຄູນີ້ ໂອ້ ເວົ້າຍາກ ບໍ່ຢາກຟັງອັນທີ່ເຮົາແນະນຳ ບໍ່ຢາກເຮັດຊ້ຳນະ ບັດສຸດທ້າຍກະດີ້ນລົນມາຫາບ່າວນົງດຶກໆທ່ຽງຄືນກໍຍັງອັນນີ້ນະ ວ່າແບບນີ້ກໍເປັນເນາະ. ນັ້ນແຫຼະ ພໍ່ແມ່ພີ່ນ້ອງ ບ່າວນົງກໍເລີຍຢາກຊີ້ແຈງເລື່ອງອ້າຍເກິ່ງ ເພິ່ນບໍ່ມີເງິນຈັກກີບ ກໍມັນ ເພິ່ນມາເຂົ້າໂຮງບານ ເພິ່ນບໍ່ມີເງິນຈັກກີບ ຈົນໄດ້ມາຢືມບ່າວນົງຄືນ 200,000 ກໍບໍ່ພໍ ມາຢືມອີກ 300,000 ເປັນ 500,000 ບາດ. ເອົ້າ ວ່າຈັ່ງຊີ້ກໍເປັນ ຄືວ່າອັນຜົວໄປຫາເງິນໃຫ້ນ້ອງລອຍຢູ່ມື້ນັ້ນ ເຫັນເອື້ອຍໄລກັບບ່າວລາວເພິ່ນໄປຖ່າຍ ໂອ້ ຜົວໄປຫາເງິນໃຫ້ 500 ແປັບດຽວເບິດແຫຼະ ປາດໂທ້ ມາເບິດໄວແທ້ເນາະ. ເຫັນຄອມເມັນຫຼາຍຄົນຢູ່ວ່າ ອັນນ້ອງລອຍຄືວ່າໄດ້ເງິນຫຼາຍແທ້ ມື້ກ່ອນນີ້ເຫັນອວດໂຊເງິນ ບັດສຸດທ້າຍເບິດແລ້ວ. ໂອ້ຍວ່າ ຕາຍແຫຼະ ບໍ່ຈັກເກັບເງິນໂຕສຳຄັນໄວ້ນີ້ເນາະ ພໍ່ແມ່ພີ່ນ້ອງ ບໍ່ຈັກເກັບ ບໍ່ຈັກແບ່ງເງິນ ຍາມເຈັບໄຂ້ມາມັນລຳບາກແບບນີ້ແຫຼະ. ບໍ່ແມ່ນວ່າຊິໃຊ້ກໍໃຊ້ເບິດ ໄດ້ເງິນໃຊ້ກັບເງິນເກັບຕ່າງຫາກ ຕ້ອງແຍກໆໄວ້. ຍາມເຈັບໄຂ້ໄດ້ປ່ວຍມັນລຳບາກ ຮູ້ຢູ່ວ່າເຈົ້າຂອງບໍ່ເຈັບ ແຕ່ລູກເຈົ້າຕິມັນຊິເຈັບ. ລູກເຈົ້າຜູ້ນ້ອຍ ຄ່າຢົງຄ່າຢາ 500,000 ເບິດແລ້ວ. ມື້ວານນີ້ບ່າວນົງຖາມ ເບິດແລ້ວບໍ່ເງິນ 500,000? ເບິດແລ້ວ. ເພິ່ນຢາກຢືມຕໍ່ 100,000 ບ່າວນົງບໍ່ໃຫ້ວ່າ. ບໍ່ແມ່ນວ່າ ອັນບ່າວນົງກໍເບິດຄືກັນ ພໍດີບ່າວນົງກໍໄປເປັນສະພານບຸນໃຫ້ທາງພຸ້ນ ຄ່ຳໆກາງຄືນ ບໍ່ ໃຜຊິໄປກົດເງິນເນາະ. ກໍເລີຍ ໂອ້ຍ ບໍ່ໄດ້ແລ້ວ ຖ້າເບິ່ງ ຖ້າມື້ນີ້ແຫຼະນີ້ ວັນທີ 19 ນີ້ ມື້ນີ້ ຖ້າມື້ນີ້ ເອົາມື້ນີ້ວ່າ ພໍດີພໍ່ເພິ່ນໂອນມາໃຫ້. ພໍ່ເພິ່ນກໍ ຖ້າຜູ້ອື່ນນີ້ຄືຊິບໍ່ໄດ້ແລ້ວ ຄັນບໍ່ມີພໍ່ຈະລູນຊ່ອຍໄປພີ່ນ້ອງ. ບອກເລີຍວ່າອ້າຍເກິ່ງນີ້ ມອງເທ່ງໂລດ ຖ້າເປັນແບບນີ້. ຈັກມື້ໃດແລ້ວພໍ່ຈະລູນເພິ່ນຊິປະເນາະ. ໂຢ ບໍ່ຮູ້ຈັກເກັບ ບໍ່ຮູ້ຈັກຫາ ຄົນທີ່ຈະຊ່ອຍເພິ່ນກໍ ຄົນທີ່ຈະຊ່ອຍບາງເທື່ອກໍເບິດຄວາມຢາກຊ່ອຍຄືກັນເດ້ ໝູ່ກໍບໍ່ສ້າງບໍ່ສາຫານຳກັນເນາະ ພໍ່ແມ່ພີ່ນ້ອງ. ບ່າວນົງເວົ້າຜິດເວົ້າຖືກກໍຂໍໂທດຂໍອະໄພເນາະ FC ທີ່ຮັກນ້ອງລອຍ ທີ່ຮັກອ້າຍເກິ່ງ. ຖ້າບ່າວນົງເວົ້າຜິດເວົ້າຖືກ ຂໍໂທດຂໍອະໄພຫຼາຍໆເດີ. ແຕ່ບ່າວນົງກໍຢາກເວົ້າສູ່ຟັງວ່າ ໂອ້ ຊີວິດອ້າຍເກິ່ງນີ້ ດີຕົນແຕ່ນ້ອງລອຍກັບລູກລາວ ກໍໝັ່ນຕາມເບິ່ງ. ບ່າວນົງກໍດີຕົນແຕ່ອ້າຍເກິ່ງ ດີຕົນແຕ່ນ້ອງລອຍກັບລູກລາວຫັ້ນແຫຼະ ບໍ່ຈັກຂີ້ໝູຂີ້ໝາອີ່ຫຍັງ. ເພາະບ່າວນົງຄົນໄຂ້ແບບນີ້ ບ່າວນົງເຄີຍດູແລກວ່າມັນ ຕອນສະໄໝບ່າວນົງເປັນພະ ບ່າວນົງດູແລສາມະເນນ. ຄິດເບິ່ງຕອນບ່າວນົງບວດ ເນນໃນວັດ 80 ອົງ 80 ລວມທັງພະທັງສົງ ລວມທັງພະທັງເນນ 80 ອົງ ແຕ່ເນນກໍປະມານ 50-60 ນີ້ແຫຼະ. ຍາມເປັນໄຂ້ນີ້ກະປ່ຽນກັນດູແລແຫຼະ ຜູ້ໃດວ່າງກະ ບ່າວນົງກະແນະນຳເຂົາ ຖ້າໂຕລັກສະນະກະໂຕຮ້ອນແບບນີ້ ເຈົ້າຕ້ອງເຊັດ ເຊັດຈົນແບບ ຈົນກະໂຕເຢັນພຸ້ນແຫຼະ ແມ່ນພີ່ນ້ອງ. ເຮົາເຊັດລູບຂຶ້ນ ລູບຂຶ້ນ ລູບເປີດຮູຂຸມຂົນໃຫ້ຄວາມລະບາຍຄວາມຮ້ອນອອກ ລູບຂຶ້ນ ເຊັດກໍຕົນກໍໂຕ ເຊັດໜ້າເຊັດຫຼັງ ເຊັດຂີ້ຕະແຫຼນີ້ ເຊັດເບິດ ທີ່ມັນອັນນີ້ໄປພີ່ນ້ອງ ໄດ້ ແລ້ວບັດນີ້ພະຍາຍາມກິນນ້ຳທີ່ທ່ານໝໍບອກ ນ້ຳທີ່ສົ້ມໆນະ ພໍ່ແມ່ພີ່ນ້ອງ. ນັ້ນແຫຼະ ພະຍາຍາມດື່ມ ດື່ມໜ້ອຍກໍຢ່າ ແຕ່ດື່ມບ່ອຍໆ. ອັນນີ້ລູກບໍ່ກິນກໍເສີຍ ບໍ່ຄຸມຊ້ຳນະ ເດັກນ້ອຍເນາະ. ມັນຕ້ອງຄຸມເດັກນ້ອຍ ມັນຕ້ອງຄຸມໃຫ້ກິນ. ນັ້ນແຫຼະ ຈັ່ງວ່າຄັນບໍ່ມີຄວາມພ້ອມໃນການດູແລ ແລ້ວຢ່າໄປເອົາເດີ ຄອບຄົວນີ້ ສັງເກດເບິ່ງແລ້ວເນາະ. ຄັນວ່າຫຼາຍຄົນກໍບໍ່ວ່າດອກ ອັນນີ້ແຄ່ສອງຄົນນະ. ນັ້ນແຫຼະ ພໍ່ແມ່ພີ່ນ້ອງເອີຍ. ແລ້ວມື້ວານນີ້ບ່າວນົງກໍຢາກຊຸນອ້າຍເກິ່ງແດ່ ລູກເມຍເຈັບໄຂ້ໄດ້ປ່ວຍ ເຈົ້າຂອງດື່ມເຫຼົ້າເສີຍ. ຖຽງກັບບ່າວນົງ ບໍ່ໄດ້ກິນ ບໍ່ໄດ້ກິນ ຈັ່ງໄດ້ເສຍ ກິນໂພໆຈາກປາກ ຍັງວ່າບໍ່ກິນ ຂີ້ຕົວະເດ້ເຈົ້າ. ໂອ້ ຕົວະຕໍ່ໜ້າຕໍ່ຕາ. ຂວດເຫຼົ້າທີ່ເຂົາຮ່າຍໃສ່ຂວດນ້ຳດື່ມນະ ພີ່ນ້ອງ ຂວດນ້ຳດື່ມສັ້ນໆ ປະມານນີ້ແຫຼະ. ຈັກບ່າວນົງໄປຊື້ຫຍັງແຫຼະ ບ່າວນົງກັບມາບ້ານ. ເພາະວ່າບ່າວນົງນອນໂຮງບານປຶບ ຕື່ນຂຶ້ນມາບ່າວນົງກັບບ້ານ ໄປເອົາກັບເຂົ້າ ໄປເອົາກັບເຂົ້າກັບນ້ຳມາໃຫ້ອ້າຍກິນ. ແລ້ວບັດນີ້ກະ ເພິ່ນກະຈັກໄປຊື້ຕອນໃດແຫຼະ ເພາະວ່າເງິນຕອນເພິ່ນຢືມກາງຄືນນັ້ນແຫຼະ ເພິ່ນກະໄປເປັກເສຍ ເກືອບເບິດຂວດ ຍັງເຫຼືອໜ້ອຍດຽວ ກາຍເຄິ່ງພຸ້ນແຫຼະ. ກິນເຫຼົ້າເດ້ ໂພໆຈາກປາກ ຍັງຖຽງກັບບ່າວນົງວ່າບໍ່ໄດ້ກິນ. ອ້າຍບ່າວນົງວ່າ ນີ້ເດ້ນີ້ ອ້າຍເກິ່ງລາວເປັກແຫຼະຕັ້ງແຕ່ເຊົ້າ ເວົ້າເປັນພ້ອມບາດນີ້. ເອົ້າ ເຫຼົ້າເຂົ້າປາກ ຄວາມຢາກບໍ່ມີເລີຍ ພໍ່ແມ່ພີ່ນ້ອງ. ມີແຕ່ຢາກ ມີແຕ່ເກັ່ງເບິດເລີຍນະ. ຂະໜາດຢາກກິນອາຫານກໍເພິ່ນຢາກກິນອັນນັ້ນພຸ້ນເດ້ ເພິ່ນຢາກກິນຫຍັງເກາະ ຊອຍຈຸພຸ້ນ. ເພິ່ນຢາກຊື້ໃຫ້ເມຍເພິ່ນກິນ ເພິ່ນຢາກໃຫ້ບ່າວນົງໄປຊື້ລາບໃຫ້ນີ້ແຫຼະ. ຂ້ອຍວ່າ ໂອ້ຍ ຢ່າໄປກິນຫຼອກກິນລາບ ແຕ່ກິນປາທູສາມໂຕນີ້ກໍພໍແຫຼະ. ເຮົາມັນບໍ່ແມ່ນພໍຊິຈຳເປັນປານນັ້ນ ເຮົາມັນບໍ່ມີໄປກິນລາບກິນເລີບ. ເບິ່ງໃນຄົນເຈັບໄຂ້ໄດ້ປ່ວຍຢູ່ໂຮງໝໍນີ້ ບໍ່ມີຜູ້ໃດກິນຫຼູຢູ່ສະບາຍ. ກິນລາບນຳຂ້ອຍ ກິນປາທູນຳຂ້ອຍນີ້ ເພິ່ນອັນນັ້ນເດ້ ພໍ່ແມ່ພີ່ນ້ອງ ເພິ່ນໃຫ້ອ້າຍເພິ່ນມາສົ່ງ ຫຼານເພິ່ນມາສົ່ງ ຫຼານເພິ່ນໃຫ້ຫຼານມາສົ່ງກັບເຂົ້າ ເຂົາບໍ່ມາສົ່ງຕິ ມັນສວຍແລ້ວ ເພິ່ນກໍຢາກຮ້າຍຕິບັດນີ້ ກໍເລີຍເອົາເຂົ້ານຳບ່າວນົງກິນນຳ. ເອົ້າ ວ່າ ເຈົ້າກິນເຂົ້າຢູ່ນີ້ ເມຍເຈົ້າຢູ່ໃນ ເຈົ້າກໍຈົກເອົາໄວ້ໃຫ້ເມຍເຈົ້າແດ່ເດີນີ້. ບ່າວນົງກໍບອກ ເພິ່ນກໍເລີຍຈົກເຂົ້ານຳບ່າວນົງໃຫ້ເມຍເພິ່ນ. ບໍ່ແມ່ນວ່າອີ່ມແຕ່ທ້ອງເຈົ້າ ເມຍພັດຫິວ ໂອ້ຍ ບໍ່ແມ່ນເດ້. ໂອ້ຍ ຕາຍແລ້ວ ບ່າວນົງ ຖ້າເຈີຢູ່ບ້ານ ບ່າວນົງຊິອັນນີ້ເລີຍ ບ່າວນົງຊິຖາມຄັກໆເລີຍ ເລີກໄດ້ຫຼືບໍ່ໄດ້ເລື່ອງເຫຼົ້ານີ້. ບໍ່ແມ່ນວ່າບໍ່ໃຫ້ກິນດອກ ແຕ່ວ່າຍາມນີ້ມັນບໍ່ຄວນທີ່ຈະ ທີ່ຈິງກໍບໍ່ໃຫ້ກິນເບິດຫັ້ນແຫຼະ. ແຕ່ວ່າບ່າວນົງກໍວ່າ ບາງຄົນ FC ວ່າ ອັນ ອ້າຍເກິ່ງບໍ່ແມ່ນອິດ ບໍ່ແມ່ນປູນເດີ ບໍ່ແມ່ນພະອະລະຫັນ. ກໍແມ່ນ ພໍ່ແມ່ພີ່ນ້ອງ ກໍແມ່ນວ່າບໍ່ແມ່ນພະອະລະຫັນ ແຕ່ວ່າມັນກະຄວນແຍກແຍະວ່າກິນຍາມໃດຍາມໃດ. ອັນນີ້ເມຍລູກເຈົ້າຂອງໄຂ້ຢູ່ ຍັງມາກິນເຫຼົ້າ ຍ່າງເຊີນແຖວໂຮງບານຢູ່ ໂອ້ຍວ່າ ຍັງໄປຍ່າງເຊີນຄຸຍກັບຜູ້ນັ້ນຜູ້ນີ້ ດູດບຸຫຼີ່ຄວັນປວດປວດປວດໃນໂຮງບານ. ບ່າວນົງກໍບອກ ເຈົ້າຢ່າມາດູດບຸຫຼີ່ແຖວນີ້ ເຈົ້າຢ່າມາດູດບຸຫຼີ່ໃນນີ້. ເບິ່ງແດ່ເດັກນ້ອຍແລກເກີດນະ ຈະເຫັນບໍ່ ເດັກນ້ອຍໃນຫ້ອງ ລາວກໍບໍ່ໄດ້ດູດໃນຫ້ອງນະ ລາວດູດແຖວລະບຽງນະ. ຄວັນມັນເຂົ້າໄປນັ້ນ ມັນກໍຂິວ ເດັກນ້ອຍມັນຫາກະເກີດ ມັນກໍເນາະ ເຂົາບໍ່ໃຫ້ດູດໄດ້ແຫຼະ ພໍ່ແມ່ພີ່ນ້ອງ. ແຖວເຂດໂຮງບານ ໃຜຊິໄປໃຫ້ດູດບຸຫຼີ່? ມັນບໍ່ແມ່ນແນວເນາະ ຄົນເຈັບໄຂ້ປ່ວຍ ບາງຄົນເຂົາກໍບໍ່ມັກກິນບຸຫຼີ່ ບໍ່ແມ່ນບຸຫຼີ່ ອັນ ບຸຫຼີ່ໃບໄມ້ນະ ພໍ່ແມ່ພີ່ນ້ອງ. ບຸຫຼີ່ເອົາໃບໄມ້ພັນນະ ໂອ້ຍວ່າ ຕົວໃດມັນກໍເບິ່ງສະຖານທີ່ແຍກແຍະ ແນວຕົວໃດມັນເປັນຕາດູດກໍດູດ ບ່ອນໃດບໍ່ເປັນຕາດູດກໍຢ່າ ອົດເອົາກ່ອນ. ຄັນຢາກດູດກໍມັນມີພື້ນທີ່ ສ່ວນບ່ອນເຂົາດູດ ໃຫ້ດູດບຸຫຼີ່ຢູ່ເນາະ. ນີ້ແຫຼະ ພໍ່ແມ່ພີ່ນ້ອງ ບ່າວນົງມາຊີ້ແຈງ ພໍ່ແມ່ພີ່ນ້ອງຄິດເຫັນຈັ່ງໃດກໍເອົາ ລອງຄອມເມັນເບິ່ງ. ບ່າວນົງນີ້ເລີ່ມຊິບໍ່ໄຫວກັບອ້າຍເກິ່ງແລ້ວ ລິຕົນແຕ່ນ້ອງລອຍກັບເຂົາບຸນເພັງ ເຂົາບຸນມີນີ້ແຫຼະ ທີ່ເພິ່ນຊ່ອຍ ທີ່ພໍ່ຈະລຸນເພິ່ນຊ່ອຍນີ້ ຄິດວ່າເພິ່ນສົງສານເດັກນ້ອຍ ເພິ່ນສົງສານລູກໆຂອງນ້ອງລອຍນີ້ແຫຼະ ສົງສານຢ້ານເກີດມາແຫຼະ ໂອ້ຍ ຖ້າເພິ່ນບໍ່ຊ່ອຍປານນີ້ ຈັກຊິເປັນຈັ່ງໃດ ເລື່ອງເຈັບໄຂ້ໄດ້ປ່ວຍ ບໍ່ວ່າແຕ່ພໍ່ຈະລຸນ ແລະ ຜູ້ອື່ນແຫຼະ ທີ່ເພິ່ນບໍ່ຊ່ອຍ ຄອບຄົວອ້າຍເກິ່ງນີ້ ຈັກຊິເປັນຈັ່ງໃດ. ນີ້ແຫຼະ ແມ່ພີ່ນ້ອງ ມັນສຳຄັນເດ້ ເວົ້າໄປເວົ້າມາກ່ຽວກັບວ່າເບິ່ງແຍງຄອບຄົວ ຖ້າບໍ່ເອົາໃຈໃສ່ອີ່ຫຼີຫຼໍນີ້ ວ້າໂທ້ ຄັນເກັ່ງລະ ສົມມຸດວ່າເຈົ້າຂອງເກັ່ງ ປີກກ້າຂາແຂງ ຫາເງິນຫາຄຳໄດ້ລະ ບໍ່ແຄຜູ້ອື່ນ ເວົ້າໃຫຍ່ເວົ້າອວດ ເຮັດໂລດແບບນັ້ນ. ຄັນວ່າເຈົ້າຂອງຫາເງິນຫາຄຳໄດ້ຄັກ ກຸ້ມຕົວເອງວ່າຊັ້ນເຖາະ. ອັນນີ້ ໂອ້ ເບິ່ງພໍ່ແມ່ພີ່ນ້ອງ ຂະໜາດທ່ຽງຄືນກໍຍັງໂທຫາບ່າວນົງເນາະ. ຄັນບ່າວນົງນອນຢູ່ເຮືອນນີ້ ຄືຊິບຸກຮອດເຮືອນບ່າວນົງແຫຼະ ຄິດວ່າ ຢ້ານບຸກແທ້ໆແຫຼະ. ທ່ຽງຄືນນະ ໃຜຊິ ເຂົາກໍນອນຫຼັບໄຫຼສະໄລເດີ ຝັນເອົາເລກເອົາເບີພຸ້ນແຫຼະເນາະ ພໍ່ແມ່ພີ່ນ້ອງ. ໃຜແຕ່ວ່າບ່າວນົງຢູ່ຫ້ອງ ສະແດງວ່າຈັກວ່າລາວມາປຸກຢູ່ເຮືອນແລ້ວບໍ່ຈັກ. ພໍດີພໍ່ກັບແມ່ບ່າວນົງນອນຢູ່ເຮືອນ ຈັກວ່າໄປຮອດເຮືອນແລ້ວບໍ່ຈັກ ເອີ້ນບ່າວນົງ ບ່າວນົງບໍ່ຈັກ. ໂອ້ ເນາະ ພີ່ນ້ອງເອີຍ ຊ່າງເປັນ ບ່າວນົງກໍບໍ່ໄດ້ວ່າອີ່ຫຍັງດອກ ຖ້າຜູ້ໃດເຂົາບໍ່ຖືກອົກຖືກໃຈບ່າວນົງ ຕຳໜິຕິຕຽນອ້າຍເກິ່ງ ກໍຂໍໂທດຂໍອະໄພເດີພໍ່ແມ່ພີ່ນ້ອງ. ບ່າວນົງກໍມາບອກຄວາມຈິງ ອ້າຍເກິ່ງລາວໜັກໜ່ວງ ລາວໜັກໜ່ວງໄປທາງໜ້ານະ. ບໍ່ແມ່ນວ່ານ້ອງລອຍອັນນັ້ນດອກ ນ້ອງລອຍນີ້ເພິ່ນກະຟັງຄວາມຜົວ ກໍບໍ່ຕິເພິ່ນ ເພິ່ນຢູ່ນຳເຂົາເນາະ ຟັງຄວາມເຂົາຫັ້ນແຫຼະ. ຜົວບັງຄັບເດ້. ນີ້ແຫຼະ ໂອ້ ໄປພີ່ນ້ອງ. ແລ້ວບັດນີ້ ມື້ນີ້ບ່າວນົງຊິເອົາເງິນໄປໃຫ້ເພິ່ນ ພໍດີວານນີ້ຮ້ານກໍປິດ ຮ້ານແລກປ່ຽນປິດ ມື້ນີ້ເຂົາເປີດ ເຂົາເປີດຮ້ານ ບ່າວນົງກໍຊິໄປຮັບເງິນໃຫ້ເພິ່ນ ເອົາເງິນໃຫ້ເພິ່ນ ບ່າວນົງກໍຊິກຳກັບ ຄິດເບິ່ງເງິນ 500,000 ຄືນດຽວເບິດ ບໍ່ຮອດຄືນ ຍັງບໍ່ທັນເຊົ້າເບິດແລ້ວ. ໂອ້ ຖືວ່າຕຶງ ຕຶງເຕີບ. ຢາເດັກນ້ອຍມັນບໍ່ເຖິງ 500,000 ນະ ຄິດວ່າໜ້າຈະປະມານ ເອົ້າ ບ່າວນົງກະໄວ້ປະມານ 300,000 ປະມານນີ້ໄປ. ເຂົາໃສ່ສະໂລມຢູ່ ໃສ່ນ້ຳເກືອ ພີ່ນ້ອງ. ຂະໜາດຂອງບ່າວນົງນີ້ ພີ່ຊາຍບ່າວນົງນີ້ ຍັງປະມານ 1700 ພີ່ນ້ອງ. ບໍ່ແມ່ນ 1700 2000 ເນາະ 2000 ຈົບໃນຫັ້ນເລີຍ 2000 ບາດ ລ້ານຫົກ 2000 ບາດ ລ້ານຫົກເນາະ ປະມານນີ້. ກໍເລີຍວ່າ ຖືວ່າແລ້ວ ອ້າຍບ່າວນົງກໍດີຂຶ້ນແລ້ວ. ເອົ້າ ໄປພີ່ນ້ອງເອີຍ ບ່າວນົງກໍມາຈົ່ມໃຫ້ຟັງຊື່ໆເດີ ໄປພີ່ນ້ອງ. ບາງເທື່ອມັນກະເນາະ ຄືວ່າແຫຼະ ບ່າວນົງກໍອາດຈະໃຈດີເກີນໄປ ຫຼືຈັ່ງໃດກໍບໍ່ຮູ້ແຫຼະ. ມັນໃຈດີເກີນໄປພຸ້ນບໍ ໄປພີ່ນ້ອງ. ແຕ່ກະບໍ່ເປັນຫຍັງ ໄປພີ່ນ້ອງເອີຍ. ເວົ້າສູ່ຟັງຊື່ໆ ຖ້າບໍ່ຖືກອົກຖືກໃຈກໍຂໍໂທດຂໍອະໄພໄປພີ່ນ້ອງປ້າລຸງເບິດສູ່ຜູ້ສູ່ຄົນ. ບ່າວນົງກໍດີຕົນລູກໆຫຼານໆເພິ່ນນັ້ນແຫຼະ ດີຕົນໃນຄວາມຮັບຜິດຊອບຂອງເພິ່ນມັນຍັງບໍ່ພ້ອມ ມັນຍັງບໍ່ພ້ອມນະ ພໍ່ແມ່ພີ່ນ້ອງ. ປານນັ້ນຍັງຊິເອົາລູກສາມລູກສີ່ຢູ່ເນາະ ພໍ່ແມ່ພີ່ນ້ອງເອີຍ. ເຊີນລູກສອງຄົນນີ້ກໍຍັງຊິບໍ່ກຸ້ມແລ້ວ. ຖ້າໄປເວົ້າໃຫ້ເພິ່ນຟັງນີ້ ເພິ່ນບໍ່ພໍໃຈແທ້ໆເດ້ນີ້. ຖ້າໄປຖາມເພິ່ນແບບນີ້ ບໍ່ພໍໃຈ ປູດປາດ ໂອ້ຍ ພຸ້ນແລ້ວນະ ພໍ່ແມ່ພີ່ນ້ອງ. ເອົ້າ ສ່ຳນີ້ແຫຼະ ພໍ່ແມ່ພີ່ນ້ອງເອີຍ. ມື້ນີ້ກໍເລີຍວ່າມາຊີ້ແຈງ ຈົບພຽງເທົ່ານີ້ກ່ອນ. ຂອບ